ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວໄທ ແລະກະຕ່າງປະເທດນຳເດີ. ເຂົາເອີ້ນອີ່ຫຍັງນີ້? ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າທຸກຄົນ. ມາ ມາທຸກຄົນມາ ມາກິນໝູກະທະນຳກັນເດີທຸກຄົນເດີ ແຊບໆນຳກັນ. ເສືອນັ່ງດີໆດີກວ່າ ຖືວ່ານັ່ງຄືນັກເລງແທ້. ມັນສຸກແລ້ວບໍ່ກຸ້ງອະ? ມັນກິນດິບ. ເສືອນັ່ງຄືນັກເລງ. ພໍ່ນັ່ງຝັ່ງໂນ້ນໄດ້ບໍ່? ເອີ ພໍ່ນັ່ງຕົງນີ້ກໍໄດ້. ນັ່ງພຸ້ນ. ເອີ. ແພງແຫຼະ. ເຂົາເອົາລົດປິກອັບໄປຊື້ນະ ໂລລະ 110,000 ມັ້ງ ຫຼື 120,000 ນີ້ແຫຼະ. ເຮົາກໍບໍ່ໄດ້ສົນໃຈເນາະ. ເອົາຫຍັງກິນມັນເບິດແຫຼະ. ໃຫ້ມັນສຸກຊະກ່ອນນະລູກ. ມັນເບິດແລ້ວ ໃສ່ເລີຍ ໃສ່ນີ້ ນະ. ມັນກິນດິບບໍ່ກຸ້ງ? ເຈົ້າເອົາກຸ້ງຢູ່ບໍ່ລະ? ບໍ່ໄດ້ກຸ້ງ. ກິນດິບບໍ່ກຸ້ງ? ເອີ ເປັນຜີດິບ ເປັນຜີດິບ ຫຼືວ່າ ກິນສຸກ? ມາເດີພີ່ນ້ອງ ມາເດີ. ມັນຍັງແຂງຢູ່. ມາກິນໝູກະທະ ໝູກະທະ. ໝູກະທະ ໃຜຄືຂ້ອຍ. ໂອ້ ດຽວກໍຂຶ້ນ. ຍາຍພອນ ຍາຍພອນເອົາຫຼານກິນເຂົ້າແລ້ວ. ຢ່ານະ ຂອງຂ້ອຍນະ ຂອງຂ້ອຍນະ. ຢ່າແຍ່ງກັນ ຢ່າແຍ່ງກັນ. ໂອ້ຍ ມີຢູ່ສອງໂຕພຸ້ນ. ຢ່າ ຢ່າ. ໃສ່ລູກແນວ. ບໍ່ໄດ້ທຳ. ມັນສຸກກ່ອນແຄ່ນະ ນີ້ເພິ່ນໃສ່ໄຂ່ດາວ. ນາງ. ເອົາຫົວກ່ອນ. ນ້ຳຈິ້ມແດ່ ນ້ຳຈິ້ມຍັງມີ. ເຈົ້າຕ້ອງຢອດແຕ່ແຜະ. ວ້າວ ວ້າວ. ບໍ່ໄດ້ນະ ກູຊິໄປຕູດກັບມຶງ. ໄປຕູດຫຍັງ? ບໍ່ ຕູດ ATM ຕູດໄຂ່ຫຳໝາ. ມາຮອດນີ້ ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາທັກທາຍ ເຂົ້າມາໃຫ້ກຳລັງໃຈບ່າວລົດເນາະ. ບ່າວລົດກະຈະຂໍຈົບຄລິບລົງພຽງສ່ຳນີ້. ພໍ້ກັນໃໝ່ຄລິບຕໍ່ໄປທຸກຄົນ.